ເຟີບອກຍົກເລີກວ່າຈັ່ງຊີ້ ອັນນັ້ນກໍຖືກຕັດອີກເດ້ ຕັດຄະແນນ. ໂດຍ. ແມ່ນຢູ່ບໍ່ ເຮົາມາຄືມືດແທ້ ກໍຢືນຢູ່ຊື່ຕິ. ເຂົາເຈົ້າວ່າຊິປ່ຽນອັນນ່າ ເສັ້ນທາງອັນນີ້ ເຂົາປ່ຽນແລ້ວຫວາ ຍັງຫວາ? ຍັງຫວາ? ປ່ຽນເສັ້ນຂຶ້ນເສັ້ນລ່ອງ ເສັ້ນນັ້ນເສັ້ນນີ້ ເລີຍທີ່ສັບສົນ. ແລ້ວລະບົບນີ້ທີ່ເຂົາເຈົ້າປັບປຸງມາໃໝ່ນີ້ ດົນຍັງນີ້ ເຫິງຍັງ? ອັນທາງນີ້ຫວາ? ບໍ່ ລະບົບທີ່ວ່າບໍ່ໃຫ້ເລືອກລູກຄ້າ ບໍ່ໃຫ້. ໂອ້ ອັນເດືອນໜຶ່ງຜ່ານມາເມື່ອກີ້ນີ້ເດ້. ອໍ. ເລີ່ມປະຕິບັດມາໄດ້ເດືອນໜຶ່ງແລ້ວ ດຽວນີ້ເຂົ້າເດືອນທີສອງນີ້ນະ. ມີຈັກຄັນໃນວຽງຈັນນີ້ອ້າຍ? ອັນນີ້ຢູ່ວຽງຈັນນີ້ 1000 ປາຍຄັນນະ. ອໍ ຈຳປາສັກ ຈຳປາສັກ 40-50 ຄັນນະ. ຈຳປາສັກນີ້ຈະບໍ່ຮູ້ຈັກຄັນ. 40-50 ຄັນ ເຮົາມາຈາກຫັ້ນນະ. ໂອ້ ບາງຢ່າງ ຫວ່າງໄອ້ 3-4 ມື້ທີ່ແລ້ວ ອາທິດທີ່ແລ້ວ. ມາແຕ່ຈຳປາສັກ. ໂດຍ ເຮົາໄປທ່ຽວ. ດຽວນີ້ຢູ່ນີ້ມັນກະຍັງວ່າງຢູ່ຫັ້ນນະ ດຽວນີ້ກໍແລ່ນຢູ່ປະມານ 800-900 ນີ້ ເພາະວ່າມັນລົດວ່າງຫຼາຍເດ້ ລົດວ່າງ ແຕ່ວ່າລົດຢູ່ໃນນີ້ຫວ່າງແລ້ວນີ້ໝົດ ບໍ່ມີ ບັດນີ້ເຂົາອອກ ມື້ນີ້ກໍອອກສີ່ຫ້າຄົນນະ ເຂົາໄປເຮັດວຽກໃໝ່ແລ້ວ ມັນກໍລົດວ່າງນະ ລູກຄ້າກໍໄດ້ຖ້າດົນ ຄັນຄືແຕ່ກີ້ຫັ້ນລົດມັນຫຼາຍຄັນ ເອີ້ນບາດດຽວມາແລ້ວ ບໍ່ຮອດນາທີ ບາງທີຢູ່ໃກ້ໆນີ້ມາແລ້ວ ຍາມນີ້ກໍຈະໄກໜ້ອຍໜຶ່ງເດ້ ເພາະລົດມັນນ້ອຍລົງ ເຂົາອອກຫຼາຍ ໂຊເຟີ. ເອີ ຖ້າເຮັດລະບົບນີ້ນີ້ກໍ ຄົນກໍຕ້ອງອອກຫັ້ນແຫຼະ. ອັນເຂົາອອກນີ້ກໍໜຶ່ງມາກໍລະບົບແນວນີ້ແຫຼະ ແລ້ວກໍສອງມາກໍລະບຽບມັນຫຼາຍ ແລ້ວກໍເງິນຫັ້ນມັນບໍ່ຊັດເຈນຫັ້ນນະ ເງິນຫັ້ນນະ ເງິນເຮົາໄດ້ຫັ້ນນະ ມັນບໍ່ຊັດເຈນ. ສົມມຸດວ່າເຮົາແລ່ນເປົ້າໃຫ້ບໍລິສັດໄດ້ 30-40 ລ້ານ ມັນຊິສົມກັບວ່າເຮົາໄດ້ເງິນ ມັນບໍ່ໄດ້ ບັດໝູ່ບັດແລ່ນໄດ້ 10 ປາຍ 20 ລ້ານນີ້ ພັດໄດ້ຫຼາຍກວ່າຊີ້ນະ ແລ້ວກໍມັນເປັນ ຈັ່ງໃດເຂົາເອີ້ນ ມາທຽບໃສ່ກັນໄດ້ນະ ຄັນຢູ່ກຸ່ມດຽວກັນກໍຊິ ເອົ້າ ເຈົ້າໄດ້ເທົ່ານັ້ນເທົ່ານີ້ທ່ຽວ ຂ້ອຍໄດ້ເທົ່ານີ້ທ່ຽວ ເງິນເທົ່ານັ້ນເທົ່ານີ້ ມາທຽບໃສ່ກັນແລ້ວມັນເຮັດບໍ່ຊັດເຈນ. ເດືອນແລ້ວນີ້ຂ້ອຍແລ່ນໄດ້ 31 ລ້ານ 8 ແສນເດ້ ເດືອນແລ້ວນີ້ນະ ແລ່ນໃຫ້ບໍລິສັດເດ້ ແຕ່ວ່າໄດ້ເງິນມັນບໍ່ສົມກັບຫັ້ນນະ ຫຼາຍຄົນເດ້ ບໍ່ແມ່ນແຕ່ຂ້ອຍ ໄດ້ເງິນ 4 ລ້ານກັບ 20 ພັນ ເຮົາແລ່ນໄດ້ບັກຫຼາຍນະ. ອໍ. ບາງຄົນນີ້ແລ່ນໄດ້ 19 ລ້ານ ກໍໄດ້ເງິນ 7-8 ລ້ານຊີ້ນະ. ປົກກະຕິນີ້ຂ້ອຍບໍ່ສູ່ແລ່ນແຖວໃນເມືອງນີ້ ຂ້ອຍບໍ່ລຶ້ງທາງ ຂ້ອຍກໍແລ່ນແຖວນອກໆພຸ້ນ. ໂດຍ. ທາງລົດໄຟບໍ ທາງລົດອັນນ່າ ຄິວລົດເມສາຍໃຕ້ບໍ ຈັ່ງຊີ້ ບ້ານໂຊກພຸ້ນບໍ ແລ່ນໄປນັ້ນພຸ້ນ ທາງມັນນັ້ນ ມັນໄປງ່າຍ ແລ້ວກໍເຮົາຈື່ທາງເດ້. ຄັນມາແຖວນີ້ນີ້ ຕອນຊ່ວຍນີ້ ໂອ້ ຕຳຫຼວດນີ້ເປົ່າຕະຫຼອດແຫຼະ ມັນຫຼົງທາງ. ໂດຍ. ອັນ GPS ນີ້ມັນພາເຮົາໄປ ມັນບໍ່ໄດ້ບອກນະວ່າໂຕໃດວັນເວ ໂຕໃດເປັນທູເວ ໂຕໃດອັນນັ້ນອັນນີ້ນະ. ຫ້າມລ້ຽວ ມັນບອກເຮົາລ້ຽວ ເຮົາລ້ຽວເບິດເລີຍ ບາງທີບໍ່ເຫັນ ຕຳຫຼວດເປົ່າ ເຮົາບໍ່ເຄີຍທາງ ແຕ່ວ່າເຂົາກໍບອກເງິນເນາະ. ເຮັດຫຍັງຄືບອກລົດມາແລ່ນເອງເລີຍ ສ່ວນໂຕມັນບໍ່ຄຸ້ມບໍ່? ອັນນ່າ ຄິດຢູ່ວ່າຊິເອົາລົດອອກມາແລ່ນເອງນະ ເພາະວ່າມີໝູ່ເຂົ້ານຳກັນຫຼາຍຄົນ ເຂົາກໍອອກໄປເອົາລົດມາແລ່ນເອງເດ້ ມັນໄດ້ຫຼາຍກວ່ານີ້ອີກ. ໂດຍ. ຄຸ້ມຢູ່ເດ້ ແຕ່ວ່າເຮົາຕ້ອງມີເງິນໄປວາງດາວກ່ອນ ມັນຫຼາຍເຕີບນະ ປະມານ 200 ລ້ານພຸ້ນນະ. ຈັກເປີເຊັນນີ້? ອັນນ່າ 200 ລ້ານນະ ຖືກຢູ່ 30 ເປີເຊັນນະ ລົດໄຟຟ້ານະ. ອໍ. ແລ້ວບາດນັ້ນເຮົາກໍຈ່າຍເຂົາເຈົ້າເດືອນໜຶ່ງ 12 ລ້ານ 5 ປີນະ ຕໍ່ດາວເບິດ 5 ປີນະ ເຂົາເຈົ້າໄປດາວມານະ ແຕ່ວ່າເຂົາເຈົ້າຫາກັນໄດ້ຫຼາຍເດ້. ເຮົາ າຈ່າຍສົດກໍໄດ້ຫວາ? ໂອ້ ຄັນມີເງິນຈ່າຍສົດແຮ່ງຄັກເດ້ ມັນຈະບໍ່ກົດດັນເຮົາເວລາເຮົາມາແລ່ນ ຄັນເຮົາມີເງິນຈ່າຍສົດນະ. ສ່ວນຫຼາຍບໍ່ມີເງິນດອກຈ່າຍສົດ. ແທ້ ມັນ 500-600 ລ້ານພຸ້ນນະ ລົດນັ້ນ ມັນແພງ. ເຮົາຈ່າຍຫຼາຍກວ່າ 30% ໄດ້ບໍ່? ສົມມຸດວ່າ 50% ໄດ້ບໍ່? ສົມມຸດ 50% ນີ້ກໍໄດ້ ແຕ່ວ່າອັນນ່າ ມັນກໍດອກເບ້ຍມັນກໍຫຼຸດລົງ ຄັນມີຮອດ 50% ນະ. ໂດຍ 50-60% 70% ກໍໄດ້. ອໍ ແຕ່ວ່າຂັ້ນຕ່ຳມີ 30 ຂັ້ນຕ່ຳ 30% ຂັ້ນຕ່ຳເດ້. ໂດຍ 30% ເຂົາໃຫ້ຈ່າຍ. ໂອ້ ເອົາມາແລ່ນນີ້ຄຸ້ມ ເອົາມາແລ່ນນະ. ຄັນມີເງິນຈ່າຍສົດນີ້ ມັນແຮ່ງບໍ່ກົດດັນເຮົາ ເຮົາ ແທ້ ຢາກພັກກໍພັກ ເຮົາບໍ່ຢາກໄປກໍໄດ້. ເຂົາມີສອງໜ່ວຍໂທລະສັບເຫັນນະ ເຂົາອອກໄປແລ່ນ ເຂົາມີສອງແອັບນະ. ເຂົາ ຕົວໃດດັງກໍໄປຕົວນັ້ນ ເຂົາແລ່ນໄປ. ອັນນີ້ເຮົານີ້ເອົາເງິນເປີເຊັນ 20% ຊີ້ເດ້. ເຂົາກໍມາຂັບນີ້ກ່ອນເດ້ ກ່ອນເຂົາຊິໄປດາວລົດເດ້ ຫຼາຍຄົນເດ້ ມາຂັບນີ້ ບາງຄົນກໍເດືອນໜຶ່ງ 2 ເດືອນ 3 ເດືອນ 5 ເດືອນ 6 ເດືອນກໍມີ ແລ້ວກໍໄປເອົາລົດອອກໄປຂັບ. ຮູ້ທາງເລີຍເນາະ. ເຂົາຮູ້ທາງ ຮູ້ ມີລູກຄ້າປະຈຳແດ່ ແລ້ວກໍຮູ້ທາງບ່ອນລູກຄ້າຢູ່ ເຂົາກໍໄດ້ຫຼາຍກວ່ານັ້ນອີກ. ມື້ໜຶ່ງສະເລ່ຍນີ້ເຂົາໄດ້ 7-8 ແສນ ຂັ້ນຕ່ຳນະ. ໂອ້ ສະເລ່ຍເດ້ ເຂົາໄດ້ເປັນລ້ານ ລ້ານປາຍນະ ເຂົາແລ່ນນະ. ອັນນີ້ເຮົານີ້ເບິດມື້ນີ້ ບາງທີບໍ່ໄດ້ຮອດ 5 ແສນ ບໍ່ໄດ້ຮອດເປົ້າຊ້ຳນະ. ມັນຫຼາຍຄັນ ບາງຄັນນີ້ກໍໄດ້ບັກຫຼາຍ ເປັນລ້ານ 2 ລ້ານພຸ້ນລົດອັນນີ້. ເຂົາມີລູກຄ້າປະຈຳນະ ເຂົາໄປໄກໆນະ ເຂົາຂີ່ໄກນະ ໄປຄາສິໂນ ໄປຈັ່ງຊີ້ ຊັງຈຽງຄາສິໂນ ໄປທ່ຽວໄປຫັ້ນໄປນີ້ ບາງທີໄປຮອດໂພນໂຮງ ໄປຮອດໃສກໍມີ. ໂອ້ ເຂົາໄປນະ ລູກຄ້າເຂົາໄປ ຄືເຮົາແລ່ນຕອດໆແຕດໆແຖວນີ້ 40-50 ພັນ ບາງທີເບິດມື້ນີ້ບໍ່ໄດ້ຮອດເປົ້າ. ໂດຍ ຄັນບໍ່ໄດ້ເປົ້ານີ້ ເຂົາມາຕັດເງິນເຮົາອີກເດ້ຫັ້ນ. ຄັນວ່າເຂົານະໂຍບາຍອັນຄ່າຊາດແບັດນີ້ນະ ຟຣີນີ້ ໂອ້ ຫຼາຍຄົນຢູ່ ລົດນັ້ນບໍ່ວ່າງເລີຍ ລົດຢູ່ຫ້ອງການນັ້ນເບິດແລ້ວ ລົດນະ ເຂົາກໍບໍ່ອອກອີກ ມັນໄດ້ເງິນເດ້. ອັນນີ້ຄ່າຊາກມັນແພງ ເດືອນໜຶ່ງ 3 ລ້ານປາຍ ຜູ້ໃດແລ່ນໜ້ອຍກໍລ້ານປາຍ ແລ່ນໜ້ອຍເດ້. ຄັນຜູ້ປົກກະຕິນີ້ສະເລ່ຍນີ້ກໍ 2 ລ້ານ 6 ຄ່າຊາກອັນນີ້ນີ້. ໂດຍ ຄັນວ່າຊາກຟຣີຄືຢູ່ຫວຽດນາມ ອັນນ່າ ຄົນຫວຽດເວົ້າ ອັນນ່າ ຢູ່ຫວຽດນາມນີ້ຊາກຟຣີ. ໂດຍ ແລ້ວມັນໄດ້ເງິນເດືອນ ຂັ້ນຕ່ຳມັນ 13 ລ້ານຫາ 16 ລ້ານ ກໍໂອເຄເດ້ ສ່ຳຫັ້ນນະ. ຄືເຮົານີ້ ໂອ້ ມາລົບຄ່າຊາກແບັດອອກ ລົບຄ່າຜິດລະບຽບ ລົບຄ່ານັ້ນຄ່ານີ້. ເພາະເຮົາບໍ່ມີເງິນເດືອນ ເຮົາກິນເປີເຊັນເອົາເນາະ ບໍ່ຄືຫວຽດນາມເນາະ. ເຂົາວາງໄວ້ 3 ລ້ານນີ້ນະ ເງິນເດືອນ ເຂົາວາງໄວ້ແຕ່ລະຄົນນີ້ 3 ລ້ານກີບ ແຕ່ລະຄົນ. ໂດຍ ແຕ່ວ່າ ຄັນເຈົ້າບໍ່ໄດ້ເຮັດວຽກ ບໍ່ໄດ້ເງິນໄດ້ 3 ລ້ານ. ໂດຍ ເຮັດວຽກແລ້ວຈັ່ງໄດ້ 3 ລ້ານຫັ້ນນະ. ໂດຍ ໄດ້ກິນເປີເຊັນນີ້ ກິນເປີເຊັນ 20%. ໂດຍ ລະວາງໄວ້ 3 ລ້ານ ແຕ່ວ່າໂຕ 3 ລ້ານນັ້ນບໍ່ມີໃຜໄດ້ດອກ 3 ລ້ານນັ້ນນະ ເຂົາເອົາໄວ້ຕັດອັນນີ້ເດ້. ອໍ ບາງຄົນນີ້ແລ່ນ ບາງຄົນນີ້ບໍ່ໄດ້ຮອດເປົ້ານະ ຕໍ່ເດືອນນະ ຕິດລົບແຕ່ລະເດືອນຫັ້ນນະ ແລ້ວເຂົາເອົາໂຕ 3 ລ້ານມາຕັດຄ່າຊາກໄຟໃຫ້ບໍລິສັດ. ອໍ ຫຼາຍຄົນມັນຕິດລົບ ບໍ່ໄດ້ເງິນ ຜິດລະບຽບແດ່ ລົດເພແດ່ ອີ່ຫຍັງແດ່ ແລ້ວກໍຕິດລົບໄປ. ຂໍ້ດີມັນກໍມີບໍ່ອ້າຍ? ລົດ ສະເພາະລົດບໍ່ ຫຼືວ່າແນວໃດ? ບໍ່ ທີ່ການຂັບລົດນີ້ ຂໍ້ດີມັນກໍມີຢູ່ອະ. ໂອ້ ດີ ຂໍ້ດີກໍມີຫຼາຍ ຂໍ້ດີກໍມີຫຼາຍ ມີຫຼາຍເດ້. ຄັນເຮົາເຮັດອາຊີບເສີມນີ້ນະ ກໍໂອເຄເດ້ ພໍໄດ້ຕື່ມເງິນເດືອນເຮົານະ ພໍໄດ້ຕື່ມເງິນເດືອນເຮົາ ຊື້ໝາກເຜັດແປ້ງນົວ ຊື້ອັນນັ້ນ ພໍໄດ້ຈ່າຍຄ່າໂຮງຮຽນໃຫ້ລູກໃຫ້ເຕົ້າໄດ້ເລີຍ. ແຕ່ວ່າຄັນຊິຍຶດມາເປັນອາຊີບຫຼັກບໍ່ໄດ້ ຂັບລົດນີ້ນະ. ໂດຍ ອັນນ່າ ໂຕນີ້ນະ ຄັນຊິເປັນອາຊີບຫຼັກ ໄປລ້ຽງຄອບລ້ຽງຄົວ ບໍ່ຄຸ້ມ ໂຕນີ້ ຊາເຮັດມານີ້ນະ ຈະລິດ ບໍ່ຄຸ້ມ. ແຕ່ວ່າຜູ້ເຂົາຄຸ້ມນີ້ ເຂົາກໍມີວິທີ ມາເບິ່ງເຂົາເຈົ້າຜູ້ຢູ່ກ່ອນເຮົານະ ເຂົາກໍມີວິທີຜູ້ຢູ່ຄຸ້ມຢູ່ລອດຫັ້ນນະ. ເຂົາຊິເອົາເງິນນັ້ນໃສ່ຖົງຕົວເອງ. ໂດຍ ເຂົາຊິບໍ່ຂັບໃຫ້ບໍລິສັດ ຊາເບິ່ງ ເພາະວ່າຂີ່ໄປສວນທາງກັນຈັ່ງຊີ້ນີ້ ມັນມີຄັນ ອັນນ່າ ມັນບໍ່ແດງ ມັນຂຽວ ມີຄົນຂີ່ຢູ່ໃນນີ້ ຄົນນັ່ງຢູ່ໃນນີ້ ອັນນີ້ມັນຕ້ອງແດງແບບຊີ້ ນີ້ ມັນຂຽວນີ້ແມ່ນເຂົາເອົາເງິນໃສ່ຖົງເລີຍນະ. ອໍ ນີ້ ຄົນນັ່ງເຕັມຢູ່ນີ້ແຫຼະ ອັນນີ້ຂຽວນີ້ ຈອດທາງໜ້ານີ້ກໍໄດ້ ໝ່ອງໃດກໍໄດ້. ຮອດແລ້ວຫວາ? ໂອ້ ໂດຍໆ ລືມໄປ ເອົາໂຮງແຮມຕົວນີ້ເນາະ ຂວາມືນີ້ໝ່ອງໃດກໍໄດ້. ເຮົາຈະຈອດຟາກຄຳນີ້ນະ ບໍ່ເທີນກັບມາເນາະ. ລົງໄປລົງມາ ຄືບໍ່ຮອດຈຸດມັນ. ນີ້ແຫຼະ ໝ່ອງນີ້ແຫຼະ ໝ່ອງນີ້ແຫຼະ. ເທົ່າໃດ? ເຈົ້າເອີ້ນມາແນ່ນອນບໍ່? ໂດຍ. ມັນຕາມມັນແອັບຫັ້ນເລີຍ ເອີ້ນມາ. ຫຼາຍຄົນມັກຫຼົງເວີຍ ບາງທີຄົນລະຄັນ ແຕ່ລະ 40,000 ເດ້. ເອີ ທອນມາ 40 ໃຫ້ທິບອ້າຍ 20,000. ອໍ. ອັນນີ້ກໍຖືວ່າພໍໄດ້ຢູ່ບໍ່? ໃຫ້ທິບສ່ຳນີ້ກໍຖືວ່າໂອເຄຢູ່ບໍ່? ໄດ້ ຄັນໃຫ້ສ່ຳນີ້ໄດ້ເດ້. ມັນມີຜູ້ເພື່ອຜູ້ຫຼຸດເດ້. ບໍ່? ຂອບໃຈຫຼາຍໆ. ເອົາໃຫ້ອີກເປັນ 40,000 ໃຫ້ທິບ. ໂອ້ ເຈົ້າ ເຈົ້າ ຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ທຸກຄົນ ລົດ ໃຫ້ທິບທີ່ເຂົ້າໄປນະ ໄດ້ຄວາມຮູ້ນະ ເຂົາໃຫ້ຄວາມຮູ້ເຍອະເລີຍ. ທຸກຄົນ ມາທ່ຽວ TG Club ໂຊນຄົນຈີນນະທຸກຄົນ ແຖວນີ້ TG Club. ໂອເຄນະຄັບທຸກຄົນ ດຽວເຈີກັນ EP ໜ້ານະ ໂຮງແຮມນານາ ດຽວເຈີກັນຄັບ. ວຽງຈັນນະ ວັນທີ 26 ກຸມພາ 26 ປີ 69 ລາວ 2 ທຸ່ມ.